ສະບາຍດີ ມິດຮັກແຟນເພງ ໝູ່ເພື່ອນຢູ່ໃນເຟສບຸກຂອງເມກຂະລາ ສະບາພອນ ທຸກໆທ່ານ, ມິດໝໍແຄນ ແຟນໝໍລຳ ໂດຍສະເພາະແມ່ນນັກລ່າຝັນທີ່ເດີມພັນດ້ວຍສຽງເພງເນາະ. ຂ້າພະເຈົ້າເມກຂະລາ ສະບາພອນ ມາໃນໂຄງການຄລິບຮອດໂຄເວີເພງຮິດເນາະ, ເຊິ່ງວ່າໂຄງການນີ້ໄດ້ຮັບການສະໜັບສະໜູນຈາກນີ້ເລີຍເນາະ ອາຫານເສີມຂັບໄລ່ໄຂມັນ SP ຫຼືວ່າ SP Slim Perfect ນັ້ນເອງເນາະ. SP ດີຈັ່ງໃດເນາະ? SP ສາມາດທີ່ຈະຊ່ອຍໃຫ້ທ່ານນັ້ນຄວບຄຸມນ້ຳໜັກໃຫ້ຄົງທີ່ ສຳລັບຜູ້ໃດທີ່ວ່າມີຮູບຮ່າງດີແລ້ວ ແຕ່ຢ້ານອາຫານການກິນ ອົດຢູ່ອົດກິນຈັ່ງຊີ້ນີ້ເນາະ ໃຫ້ SP ໄປຊ່ອຍ. ພຽງແຕ່ກິນ SP ກ່ອນອາຫານຄາບໜັກໆຂອງທ່ານ ໜຶ່ງເມັດເທົ່ານັ້ນ ກໍສາມາດທີ່ຈະຄວບຄຸມນ້ຳໜັກຂອງທ່ານໃຫ້ຄົງທີ່ໄດ້ແລ້ວ. ສຳລັບຜູ້ທີ່ວ່າມີນ້ຳໜັກຫຼາຍ ນ້ຳໜັກເກີນ ຢາກຫຼຸດນ້ຳໜັກ ກໍສາມາດທີ່ຈະໃຫ້ SP ໄປຊ່ອຍໄດ້. ພຽງແຕ່ກິນ SP ຕິດຕໍ່ກັນທຸກມື້ ມື້ລະເມັດກ່ອນອາຫານ ແລ້ວອອກກຳລັງກາຍຄວບຄູ່ ກິນຈົນກວ່ານ້ຳໜັກຂອງທ່ານນັ້ນຈະລົງພຽງພໍຕາມທີ່ທ່ານນັ້ນຕ້ອງການ ແລ້ວກໍຢຸດກິນ ແລ້ວກໍມີ SP ຕິດຖົງໄວ້ ເພື່ອທີ່ຈະຄຸມນ້ຳໜັກຕໍ່ໄປ. ເທົ່ານີ້ກໍສາມາດທີ່ຈະເຮັດໃຫ້ທ່ານນັ້ນຫຸ່ນຟິດຫຸ່ນເຟີມໄດ້ແລ້ວເນາະ. SP ດີຈັ່ງໃດແມ່ນບໍ່? ຫຼາຍໆຄົນສົນໃຈເນາະ, ຫຼາຍໆຄົນຢາກຈະຮູ້ເນາະ. SP ມັນດີຈັ່ງຊີ້ເນາະ. ໜຶ່ງ SP ຊ່ອຍດັກຈັບໄຂມັນທີ່ເຮົາກຳລັງກິນລົງໄປໃຫ້ອອກໄປທາງລະບົບຂັບຖ່າຍ. ເວົ້າງ່າຍໆ ຄືກິນຂອງມັນໆໄປນີ້ ຂັບຖ່າຍອອກມານີ້ ໂອ້ຍ ເຫັນໂລດເນາະ ໄຂມັນເປັນຈັ່ງໃດເນາະ. ອັນທີສອງ SP ມັນໄປຊ່ອຍເຜົາຜານໄຂມັນທີ່ສະສົມໃນຮ່າງກາຍຂອງເຮົາ, ໂດຍສະເພາະຄົນຕຸ້ຍ ນ້ຳໜັກຂຶ້ນເກີນຈັ່ງຊີ້ເນາະ. ກິນ SP ເຂົ້າໄປນີ້ ເຫື່ອທ່ານນັ້ນຈະອອກມາຫຼາຍກວ່າເກົ່າ. ສະນັ້ນຈຶ່ງໃຫ້ອອກກຳລັງກາຍຄວບຄູ່ ເພື່ອປົດປ່ອຍໄຂມັນທີ່ສະຫຼາຍອອກມານະ ໃຫ້ອອກມາໄວທີ່ສຸດ ວ່າຈັ່ງຊີ້ຊະເນາະ. ອັນທີສາມ SP ໄປຊ່ອຍກະຊັບຮູບຮ່າງຂອງເຮົາໃຫ້ແໜ້ນເຂົ້າ ໃຫ້ຟິດໃຫ້ເຟີມກວ່າເກົ່າ. ອັນທີສີ່ SP ໄປຊ່ອຍໃນເລື່ອງຂອງບຳລຸງຜິວພັນເນາະ ໃຫ້ນຽນໃສ ບໍ່ໃຫ້ຫ່ຽວແຫ້ງ ເວລາທີ່ວ່ານ້ຳໜັກເຮົາຫຼຸດລົງ ວ່າຈັ່ງຊີ້ຊະ. ແລະ ອັນສຸດທ້າຍດີເລີດເລີຍເນາະ SP ສາມາດດີທັອກລຳໄສ້ຂອງທ່ານໄປນຳເນາະ. ຫຼາຍໆຄົນວ່າເປັນຫຍັງ SP ຈຶ່ງບໍ່ມີແບບມີຄູ່ຫັ້ນນະ. SP ບໍ່ຈຳເປັນຕ້ອງມີຄູ່ ເພາະວ່າ SP ມີດີທັອກໃນໂຕ ວ່າຈັ່ງຊີ້ຊະເນາະ. ຜູ້ໃດທີ່ວ່າບໍ່ເຄີຍລ້າງລຳໄສ້ຈັກເທື່ອ SP ຈັດການໃຫ້ຮຽບຮ້ອຍເນາະ. ຢ່າລືມກັນແລ້ວກັນ ຜູ້ໃດສົນໃຈສາມາດທີ່ຈະໂທຫາພວກເຮົາໄດ້ທີ່ 030-9999535 ຫຼືວ່າ WhatsApp ທີ່ 59666866 ເນາະ. SP ໃຈດີສົ່ງຟຣີຮອດເຮືອນເນາະ. ແລ້ວກໍ SP ໃຫ້ໂຄງການດີໆຈັ່ງຊີ້ເນາະ ໂຄງການຄລິບຮອດໂຄເວີເພງຮິດ ເພື່ອຊິງລາງວັນເງິນສົດເນາະ ຜູ້ຊະນະເລີດໄດ້ໄປເລີຍ 5 ລ້ານກີບເນາະ. ນອກຈາກເງິນລາງວັນແລ້ວ ທ່ານນັ້ນຈະໄດ້ອັດຊິງເກິນເປັນຂອງຕົນເອງ ຖືວ່າເປັນເປົ້າໝາຍອັນສູງສຸດຂອງຜູ້ທີ່ວ່າມັກຮັກໃນການຮ້ອງເພງ. ວ່າກ່ອນທີ່ພວກເຮົາຈະໄປເປີດການແຂ່ງຂັນຮອບປະຈຳເດືອນ 6 ຄືຮອບສຸດທ້າຍຂອງເດືອນ ວ່າຈັ່ງຊີ້ຊະ. ກ່ອນທີ່ພວກເຮົາຈະໄປເປີດການແຂ່ງຂັນ ເມກຂະລາຂໍອັບເດດກ່ຽວກັບການແຂ່ງຂັນ ຜົນການແຂ່ງຂັນຢູ່ໃນອາທິດແລ້ວນີ້ກ່ອນ, ນັ້ນກໍຄືອາທິດທີ 4 ຂອງເດືອນ 6 ນັ້ນເອງເນາະ. ເຊິ່ງວ່າພວກເຮົາໄດ້ຜູ້ຊະນະມາແລ້ວ, ເຊິ່ງວ່າໄດ້ຍອດແຊສູງສຸດກ່ອນໝູ່ໃນປະຫວັດສາດຂອງໂຄງການຄລິບຮອດໂຄເວີເພງຮິດເລີຍເນາະ, ເພາະວ່າຢູ່ໃນອາທິດແລ້ວນີ້ ມີຄົນແຊໄປຫຼາຍເຖິງ 296 ແຊເນາະ, ເຫຼືອພຽງແຕ່ອີກສີ່ແຊເທົ່ານັ້ນກໍຈະເຖິງ 300 ວ່າຈັ່ງຊີ້ຊະເນາະ. ແລ້ວກໍເປັນການແຂ່ງຂັນທີ່ດຸເດືອດກັນເລີຍ, ເພາະວ່າໃນເບື້ອງຕົ້ນເນາະ A1 ເປັນຜູ້ນຳ, A2 ຕາມ, A5 ນຳຫຼັງມາ, ແຕ່ສຸດທ້າຍຜູ້ທີ່ໄດ້ຊະນະກໍຄື A5 ນັ້ນເອງເນາະ, ນັ້ນກໍຄືນ້ອງບິກຈາກນະຄອນຫຼວງວຽງຈັນເນາະ ໄດ້ຊະນະຢູ່ໃນໂຄງການຄລິບຮອດໂຄເວີເພງຮິດປະຈຳອາທິດທີ 4 ຂອງເດືອນ 6 ໄປ ໃນຄະແນນແຊທັງໝົດແມ່ນ 298 ແຊ, ນ້ອງບິກເຮັດໄປໄດ້ 113 ແຊກັນເລີຍເນາະ. ຖືວ່າຂໍຊົມເຊີຍກັນແລ້ວກັນເນາະ, ແລ້ວກໍຂອບໃຈກັບທຸກສຽງແຊ ທຸກແຊເນາະ, ຂອບໃຈທຸກແຊ ທຸກໆທ່ານທີ່ໄດ້ສະໜັບສະໜູນ ຫຼືວ່າໄດ້ໃຫ້ໂອກາດກັບນ້ອງໆທີ່ເຂົ້າມາໂຄເວີຜົນງານເພງແຂ່ງຂັນກັນຢູ່ໃນໂຄງການຄລິບຮອດໂຄເວີເພງຮິດນີ້ເນາະ. ແລະກະນ້ອງບິກມາຢູ່ໃນອາທິດນີ້ຈະເປັນການແຂ່ງຂັນໃນຮອບເດືອນ ວ່າຈັ່ງຊີ້. ເຮົາມາເລີ່ມເປີດການແຂ່ງຂັນຢູ່ໃນທ້າຍເດືອນ 6 ເນາະ, ນັ້ນກໍຄືການແຂ່ງຂັນຮອບປະຈຳເດືອນ 6 ນັ້ນເອງເນາະ, ເຊິ່ງວ່າຮອບນີ້ເປັນຮອບທີ່ເຂັ້ມຂຸ້ນທີ່ສຸດເລີຍ. ຮັກຜູ້ໃດເຊຍຜູ້ໃດ ຕັ້ງແຕ່ອາທິດທຳອິດຂອງເດືອນ 6 ຕ້ອງເຊຍໄປໃຫ້ເຖິງຝັ່ງຝັນ, ເພາະວ່າພວກເຮົາ ຈະເອົາຜູ້ຊະນະໃນແຕ່ລະອາທິດເນາະ ມາແຂ່ງຂັນກັນຢູ່ໃນທ້າຍເດືອນນີ້ ວ່າຈັ່ງຊີ້ຊະເນາະ. ເຊິ່ງວ່າຈະມີ 4A ເນາະ ເລີ່ມຈາກ 2A ນີ້ເລີຍເນາະ. A1 ເນາະ ໜຸ່ມທຳ ອິນທະວົງ ເຊິ່ງວ່າເປັນຜູ້ຊະນະຢູ່ໃນຮອບອາທິດທີ 1 ຂອງເດືອນ 6 ເນາະ ເຊິ່ງວ່າເພິ່ນມາໃນຜົນງານເພງນາງຟ້າຄົນຈົນເນາະ ເພິ່ນໂຄເວີຜົນງານເພງນີ້ພ້ອມກັບການດີດກີຕາ ເຊິ່ງວ່າໄດ້ຮັບຄະແນນແຊສູງສຸດໄປແບບຂາດລອຍກັນເລີຍ. ແລ້ວກະຕິດຕາມມາດ້ວຍນ້ອງປູນາ ເຄືອຄຳເນາະ ສິນລະປິນໜຸ່ມນ້ອຍທີ່ວ່າໜ້າຕາດີ ແລະກະຍັງມີອາລົມຂັບຂັນນຳຕື່ມອີກ ເພິ່ນມີລີລາໃນການຮ້ອງເພງແບບຕະຫຼົກໄປພ້ອມ ວ່າຈັ່ງຊີ້ຊະເນາະ. ເຊິ່ງວ່ານ້ອງປູນາເພິ່ນມາໃນຜົນງານເພງສຽງແຄນແທນໃຈ ເພິ່ນຈະມາໂຄເວີຜົນງານເພງນີ້ແຂ່ງຂັນກັນໃນຮອບນີ້ຕື່ມອີກເນາະ. ເຊິ່ງວ່າຜົນງານເພງສຽງແຄນແທນໃຈນີ້ເປັນການຂັບຮ້ອງຕົ້ນສະບັບຂອງທາງມຸກດາວັນເນາະ. ນ້ອງປູນາເພິ່ນມາຕັ້ງແຕ່ແຂວງຈຳປາສັກກັນເລີຍເນາະ. ໄປຊົມສອງຄລິບນີ້ພ້ອມໆກັນເລີຍເນາະ ຄລິບໃດຈະຮອດກ່ອນໃຜ ເຊຍຄລິບໃດ ເຊຍ A ໃດ ຕ້ອງເຊຍໃຫ້ເຖິງຝັ່ງຝັນເລີຍເນາະ. ໄປຊົມພ້ອມໆກັນເລີຍເຈົ້າ. ເສຍດາຍຄວາມງາມເຈົ້າເດ້ນ້ອງຫຼ້າ ເຈົ້າຖືກຄົນລວຍເຂົາພາ ຂຶ້ນສະຫວັນແລ້ວຖິ້ມລົງດິນ ເປັນຕົວສຳຮອງຢູ່ຫ້ອງນ້ອຍໆ ນ້ຳຕາໄຫຼລິນ ເພຍໝົດອາໄລຕາຍສິ້ນ ເຖິງເຂົາຖິ້ມກະຍັງມີອ້າຍ. ເສຍດາຍຄວາມດີເຈົ້າມີໃຫ້ເຂົາ ແຕ່ຜົນຕອບແທນໃຫ້ເຈົ້າ ໄດ້ແຕ່ນ້ຳຕາລິນໄຫຼ ກັບຄວາມຂົມຂື່ນເປື້ອນລາຄີທີ່ເຂົາຖິ້ມໄວ້ ຖານະອ້າຍຄົນເຮືອນໃກ້ ຫ່ວງໃຍເຈົ້າທຸກນາທີ ສິ້ນຄວາມເສົ້າ ແຕ່ເຈົ້າຍັງບໍ່ສິ້ນໃຈ ຫາກນ້ອງບໍ່ລັງກຽດອ້າຍ ພົບທາງສາຍອ້າຍຍັງຄອຍຄົນດີ ຈະເອົາພຽງໜ້າແທນຕຶກສູງ ຢາໃຈໃຫ້ຟຣີ ເອົາຫຼັງຄວາຍແທນລົດເກັງຂີ່ ຕາມວິຖີຊີວິດຄົນຈົນ. ເສຍໃຈທີ່ເຫຼືອຍັງມີຄວາມໝາຍ ລາຄີຄວນເປື້ອນສວງໃນ ຈະເອົານ້ຳໃຈລ້າງແທນໜ້າມົນ ເຖິງເຈົ້າໄຮ້ຄ່າໃນສາຍຕາຂອງຄົນບາງຄົນ ແຕ່ນ້ອງມີຄ່າສຸກລົ້ນ ສຳລັບຄົນຈົນ ເຈົ້າຄືນາງຟ້າ. ສຽງແຄນເຄີຍຟັງ ດຽວນີ້ໄປດັງຢູ່ທາງຄຸ້ມໃຕ້ ສາວຄຸ້ມເໜືອຍັງພໍຈຳໄດ້ ບໍ່ໄກບໍ່ໄກ ດັງມາວອນວອນ. ສຽງແຄນດວງເກົ່າ ທີ່ອ້າຍເຄີຍເປົ່າ ຍັງມ່ວນອອນຊອນ ເປັນຫຍັງນໍຄືມາຍ້າຍບ່ອນ ເຈົ້າໄປເປົ່າວອນຜູ້ໃດກັນແນ່? ສຽງແຄນແທນໃຈ ສະຫງຽບຫາຍໄປຈົນມິດຈີລີ ບ່າວໝໍແຄນເຂົາບໍ່ໃຍດີ ເຂົາຈຶ່ງໜີນ້ອງໄປໝ່ອງອື່ນ. ແຕ່ກີ້ແຕ່ເກົ່າ ເຂົາເຄີຍມາເປົ່າກ່ອມນ້ອງໝົດຄືນ ເປົ່າຈົນເດິກຈົນດື່ນ ເປົ່າກ່ອມທັງຄືນຈົນຟ້າແຈ້ງຈາງປາງ. ຢູ່ກ້ອງໄປລາງ ອ້າຍມາສ້າງ ລືມໄດ້ແທ້ນໍ? ລືມແລ້ວຊັ້ນບໍ ບ່ອນເຮົາລໍພົບກັນແຕ່ເກົ່າ? ລືມຄົນເຄີຍຢູ່ ນັ່ງຮຽງຄຽງຄູ່ກັບອ້າຍເໝືອນເງົາ ຄັນບໍ່ຮັກເປັນຫຍັງບໍ່ເວົ້າ ອັນນີ້ພັດເປົ່າ ແຄນກາຍໄປວັງວາງ. ສຽງແຄນເຄີຍຟັງ ດຽວນີ້ໄປດັງຢູ່ທາງຄຸ້ມໃຕ້ ສາວຄຸ້ມເໜືອເລີຍນອນເປັນໄຂ້ ນອນຮ້ອງໄຫ້ ບໍ່ມີໃຜມາແລ. ນ້ຳຕາລິນຫຼັ່ງ ຍາມໃດແຄນດັງ ແວວສຽງມາແລ່ນຕະລະລະລະແລ ເສຍແຮງຖ້າໝົດຄືນອ້າຍບໍ່ແວ່ ສັງມາໂພດເອົາແທ້ ພໍຢາກກັ້ນໃຈຕາຍ. ບາຍບາຍ. ສະກົດທຸກອົງສາ ສະຫງ່າທຸກກິລິຍາ SP Slim Perfect ຜະລິດຕະພັນອາຫານເສີມຂັບໄລ່ໄຂມັນ SP ສິ່ງດີໆທີ່ມີໄວ້ເພື່ອແບ່ງປັນ. ໂທສອບຖາມໄດ້ທີ່ເບີ 0309999535 WhatsApp 02059666866. ນຳເຂົ້າ ແລະ ຈັດຈຳໜ່າຍໂດຍ ບໍລິສັດເມກຂະລາຂາອອກຂາເຂົ້າ ພຽງຜູ້ດຽວທົ່ວປະເທດ. ພິເສດ ຈັດສົ່ງຟຣີທົ່ວປະເທດ. ຜ່ານພົ້ນກັນໄປແລ້ວເນາະ ກັບສອງຄລິບທີ່ວ່າເຄີຍຊະນະມາຢູ່ໃນອາທິດທີໜຶ່ງ ແລະ ອາທິດທີສອງເນາະ. ມັກເອໃດ ມັກ A1 ຫຼື A2 ສາມາດທີ່ຈະໃຫ້ກຳລັງໃຈ ບໍ່ແມ່ນໃຫ້ກຳລັງໃຈລ້າໆເນາະ ໃຫ້ຄະແນນກັນໄປນຳເນາະ. ພຽງແຕ່ທ່ານນັ້ນແຊຄລິບນີ້ໄປເນາະ ແລ້ວກໍໃສ່ໄປເລີຍວ່າເອໃດ ໃຫ້ຄະແນນເອໃດ ແຄປໜ້າຈໍແລ້ວໂພສລົງທີ່ກ້ອງຄອມເມັນ ເພື່ອທີ່ຈະຢືນຢັນ ແລະ ໃຫ້ເຮົານັບຄະແນນໃຫ້ກັບຜູ້ເຂົ້າແຂ່ງຂັນ. ໜຶ່ງແຊຄືໜຶ່ງຄະແນນໃຫ້ກັບຜູ້ເຂົ້າແຂ່ງຂັນເນາະ, ແຕ່ວ່າໜຶ່ງໄລ້ຄືໜຶ່ງກຳລັງໃຈໃຫ້ກັບໂຄງການຄລິບຮອດໂຄເວີເພງຮິດເນາະ. ແຕ່ວ່າຢ່າຟ້າວເທື່ອເນາະ, ຢ່າຟ້າວແຊໄປເທື່ອ ກ່ອນທີ່ພວກທ່ານນັ້ນຈະຊົມໄປໝົດທຸກຄລິບທີ່ຈະແຂ່ງຂັນກັນຢູ່ໃນທ້າຍອາທິດນີ້ເນາະ. ມາກັນເລີຍກັບ A3 ເນາະ, ນ້ອງສຸດສາຄອນ ບຸບຜາພັນ ຫຼືວ່າຫຼາຍໆຄົນຮູ້ໃນນາມຂອງນ້ອງນິກກີ້ ສາວຫຼໍ່ໜ້າຕາດີສຽງຫວານ, ເພິ່ນມາໃນຜົນງານເພງອຳມະຕະລາວ ໃນຜົນງານເພງເຊບັງຫຽງນັ້ນເອງ ເປັນຜູ້ຊະນະຢູ່ໃນຮອບອາທິດທີສາມຂອງເດືອນຫົກ ແລະກະຕິດຕາມມາດ້ວຍແຊມ ຊະນະຢູ່ໃນອາທິດທີສີ່ຂອງເດືອນຫົກ ຫາກໍຮູ້ຜົນການແຂ່ງຂັນຫວ່າງສອງມື້ນີ້ເອງ ນັ້ນກໍຄືນ້ອງບິກເນາະ ຢູ່ນະຄອນຫຼວງວຽງຈັນ ເຊິ່ງວ່າເພິ່ນມາໃນຜົນງານເພງວັນທີ່ບໍ່ມີເຈົ້າຂອງໂຕໂຕ້ ໃດທີ່ຈະສາມາດເຂົ້າໄປທ້າແຂ່ງຂັນຢູ່ໃນຮອບຮອງຊະນະເລີດໃນທ້າຍປີເນາະ. ມັກຄລິບໃດ ມັກເອໃດເນາະ ຢ່າລືມແຊ ຢ່າລືມເຊຍກັນໃຫ້ເຖິງຝັ່ງຝັນກັນແລ້ວກັນເນາະ. ໄປຊົມພ້ອມໆກັນເລີຍເຈົ້າ. ວັນນີ້ ວັນທີ່ບໍ່ມີເຈົ້າອີກແລ້ວ ກໍບໍ່ຮູ້ວ່າຈະມີຊີວິດຢູ່ເພື່ອໃຜ ຢູ່ກັບຄວາມເຈັບຄວາມຊ້ຳ ຂາດຊຶ່ງກຳລັງໃຈ ຝືນຢູ່ຕໍ່ໄປ ມີແຕ່ໃຈທີ່ໃຫ້ວິນຍານ ກັບຊີວິດທີ່ມີແຕ່ຄວາມວ່າງເປົ່າ ຄວາມປວດຮ້າວເຂົ້າມາແທນທີ່ຫົວໃຈ ຂໍພຽງມີໃຜສັກຄົນ ເຂົ້າມາດູແລຫົວໃຈ ບໍ່ຈົ່ງຫາຍ ໃຈດວງນີ້ບອບບາງເກີນທົນ ຂໍພຽງແຕ່ໃຜສັກຄົນ ເຂົ້າມາໃຫ້ກຳລັງໃຈ ມີຫົວໃຈດວງດຽວພ້ອມຢູ່ຮ່ວມກັນ ຮ່ວມກັນຝ່າບັນຫາ ທີ່ມີປານ້ຳຂວາງກັ້ນ ບໍ່ຖິ້ມໃຫ້ກັນ ຢູ່ຄົນດຽວໂດດດ່ຽວດຽວດາຍ ກັບຄວາມຮັກທີ່ມີແຕ່ຄວາມຈິງໃຈ ຂໍມອບໃຫ້ຄົນທີ່ມີໃຈຢູ່ຮ່ວມກັນ ເຖິງຈະທໍ້ແຕ່ບໍ່ຖອຍ ຂໍພຽງມີກັນແລະກັນ ບໍ່ຖິ້ມຂວ້າງກັນ ຈະຢູ່ດ້ວຍກັນຕະຫຼອດໄປ. ສະກົດທຸກອົງສາ ສະຫງ່າທຸກກິລິຍາ SP Slim Perfect ຜະລິດຕະພັນອາຫານເສີມຂັບໄລ່ໄຂມັນ SP ສິ່ງດີໆທີ່ມີໄວ້ເພື່ອແບ່ງປັນ. ໂທສອບຖາມໄດ້ທີ່ເບີ 0309999535 WhatsApp 02059666866 ນຳເຂົ້າ ແລະ ຈັດຈຳໜ່າຍໂດຍ ບໍລິສັດເມກຂະລາຂາອອກຂາເຂົ້າ ພຽງຜູ້ດຽວທົ່ວປະເທດ ພິເສດ ຈັດສົ່ງຟຣີທົ່ວປະເທດ. ແລ້ວກໍຜ່ານພົ້ນກັນໄປເນາະ ສີ່ຄລິບເນາະ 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 ເປັນຮອບທີ່ວ່າເຂັ້ມຂຸ້ນກັນເລີຍເນາະ ເປັນຄລິບທີ່ເດັດໆທັງນັ້ນ ເພາະວ່າແຕ່ລະຄລິບໄດ້ຜ່ານການແຂ່ງຂັນມາແລ້ວເນາະ ໄດ້ເປັນທີໜຶ່ງປະຈຳອາທິດເນາະ ມາແຂ່ງຂັນກັນເນາະ. ມັກເອ້ໃດ ຢາກໃຫ້ກຳລັງໃຈກັບຜູ້ໃດ ຢ່າລືມກັນແລ້ວກັນເນາະ. ວິທີໃຫ້ຄະແນນງ່າຍໆເນາະ ໜຶ່ງແຊຄືໜຶ່ງຄະແນນໃຫ້ກັບຜູ້ເຂົ້າແຂ່ງຂັນເນາະ ພຽງແຕ່ທ່ານນັ້ນແຊຄລິບນີ້ໄປເນາະ ຂຽນໃສ່ໝາຍເລກວ່າເອ້ໃດ A1 A2 A3 A4 ຫຼື A5 ເລືອກເອົາ A1 ທີ່ທ່ານມັກ ແລ້ວແຄປໜ້າຈໍທີ່ແຊໄປ ໂພສລົງກ້ອງຄອມເມັນ ພຽງເທົ່ານີ້ທ່ານກໍເປັນຜູ້ໃຫ້ຄະແນນກັບຜູ້ເຂົ້າແຂ່ງຂັນ ຖືວ່າເປັນການສະໜັບສະໜູນຜົນງານເພງລາວໄປອີກທາງໜຶ່ງເນາະ. ແລະກະໜຶ່ງໄລຄືກະໜຶ່ງກຳລັງໃຈໃຫ້ກັບໂຄງການຄລິບຮອດໂຄເວີເພງຮິດນີ້ເນາະ. ແລ້ວຢ່າລືມເດີ ຢ່າລືມກົດຕິດຕາມເຟສບຸກຂອງເມກຂະລາ ສະບາພອນເນາະ ເພື່ອທີ່ຈະເບິ່ງໃນຮອບຕໍ່ໆໄປ ແລະກະໃຫ້ກຳລັງໃຈກັບໂຄງການນີ້ ແລະກັບຜູ້ເຂົ້າແຂ່ງຂັນເນາະ. ແລະຢ່າລືມທ້າຍຄລິບເນາະ ພວກເຮົາມີການເປີດເນາະ ມີການເປີດຕົວຢ່າງວ່າອາທິດໜ້າເນາະ ເປັນຮອບອາທິດທຳອິດຂອງເດືອນ 7 ຈະມີຄລິບໃດເຂົ້າແຂ່ງຂັນກັນຫ້າຄລິບ ຢ່າລືມກັນແລ້ວກັນເນາະ. ສິ່ງດີໆ ໂຄງການດີໆຈັ່ງຊີ້ຈາກ SP ຢ່າລືມກັນແລ້ວກັນ. ມີບັນຫາໃນເລື່ອງຂອງລະບົບເຜົາຜານບໍ່ດີ ໃຫ້ SP ໄປຊ່ອຍໄດ້ເນາະ ຫຼືວ່າຈະເປັນໃນເລື່ອງຂອງການດັກຈັບໄຂມັນ SP ຊ່ອຍໄດ້ຍອດຢ້ຽມເລີຍ ວ່າຈັ່ງຊີ້ຊະເນາະ ຫຼືວ່າຈະເປັນການກະຊັບຮູບຮ່າງ ແລະກະບຳລຸງຜິວພັນໄປພ້ອມ ແລະອັນທີ່ດີເດັດໆ ຄືໄປຊ່ອຍດີທັອກລຳໄສ້ໃຫ້ນຳ. ຢ່າລືມກັນແລ້ວກັນ SP ເນາະ ສາມາດທີ່ຈະຄຸມນ້ຳໜັກໃຫ້ທ່ານໃຫ້ຄົງທີ່ ພຽງແຕ່ກິນ SP ກ່ອນອາຫານຄາບໜັກໆ ພຽງເທົ່ານີ້ເນາະ. ແລະກະຜູ້ໃດທີ່ວ່າມີບັນຫາໃນເລື່ອງຂອງນ້ຳໜັກຂຶ້ນເກີນ ຢາກຈະຫຼຸດນ້ຳໜັກ ກິນ SP ຕິດຕໍ່ກັນທຸກມື້ ມື້ລະເມັດ ອອກກຳລັງກາຍຄວບຄູ່ ເທົ່ານີ້ກໍສາມາດຈະຊ່ອຍໃຫ້ທ່ານນັ້ນມີຮູບຮ່າງທີ່ດີ ເພີເຟັກໄດ້ແລ້ວ. ຢ່າລືມກັນແລ້ວກັນເນາະ SP Slim Perfect ເນາະ ອາຫານເສີມຂັບໄລ່ໄຂມັນ SP SP ໃຈດີ ສົ່ງຟຣີຮອດເຮືອນ ໂທຫາເຮົາໄດ້ເລີຍເນາະ 030-94555 WhatsApp ທີ່ 59666866 ເນາະ. ຢ່າລືມກົດຕິດຕາມຢູ່ທີ່ Facebook ຂອງເມຂະລາ ສະບາພອນເດີ. ສຳລັບມື້ນີ້ ບາຍບາຍ. ມີຄວາມສຸກຢູ່ບໍ່ນໍອ້າຍ? ຫາກຄົນມີເງິນຫຼາຍ ອ້າຍມີສຸກບໍ່? ທັກທາຍແບບເຂີນໆ ບັງເອີນໄດ້ພໍ້ ດອກຈິກລຳບານ ດອກຈານບານທົ່ວ ທ້ອງຟ້າສະຫຼົວ ໝອກກົວຮັບຮຸ່ງອາລຸນ ສຸລິ ຢືນຄອຍນ້ອງດ້ວຍຄວາມຫ່ວງໃຍ ສາວອຸດົມໄຊ ແຟນອ້າຍເຈົ້າໄປໄກຫ່າງ ປ່ອຍໃຫ້ອ້າຍເຫງົາ. ສາວພັນໄຊ ຫ້ອງຫົວໃຈໂດດດ່ຽວ ບໍ່ມີຊາຍໃດຫຼຽວ ພຽງມາທ່ຽວແລ້ວກໍຫາຍໄປ. ຄຳວ່າພໍ່ ບໍ່ອາດປຽບໄດ້ກັບຄຳໃດ ຄຳນີ້ຍິ່ງໃຫຍ່ ຄວາມໝາຍເກີນຈະບັນຍາຍ.